ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ ອາຍຸນຊິມາເລົ່າເລື່ອງປະສົບການຊີວິດຂອງຕົວເອງເນາະ ເປັນເລື່ອງກ່ຽວກັບຜູ້ແຊຜູ້ສາວນີ້ແຫຼະທຸກຄົນ ເລື່ອງທີ່ຜ່ານມາໃນອະດີດເນາະ. ສະນັ້ນແລ້ວຜູ້ໃດຕັ້ງໃຈວ່າຊິມາເບິ່ງຄລິບຜີ ໃນຄລິບນີ້ນີ້ ອາຍຸນບໍ່ໄດ້ມາເລົ່າເລື່ອງຜີເດີທຸກຄົນ ເປັນເລື່ອງລາວຫັ້ນແຫຼະ ຄືອາຍຸນເວົ້າຫັ້ນແຫຼະເນາະ. ມານາມື້ນີ້ທຸກຄົນ ຄຶດຫາເລື່ອງຊິເລົ່ານີ້ແຫຼະ ຄຶດຫາເລື່ອງຜີເນາະ ຄຶດຈັ່ງໃດກໍຄຶດບໍ່ອອກ ບໍ່ມີເລື່ອງຜີຊິເລົ່າ ກໍເລີຍຄິດວ່າ ໄດ້ມານາແຫຼະ. ແລ້ວກໍມີ FC ຫຼາຍຄົນເນາະ ຄອມເມັນ ແລ້ວກໍທັງສົ່ງຂໍ້ຄວາມມາຫາວ່າ ອາຍຸນ ຢາກໃຫ້ອາຍຸນເລົ່າເລື່ອງປະສົບການຜູ້ສາວ ຢາກໃຫ້ອາຍຸນເລົ່າເລື່ອງປະສົບການຊີວິດເນາະ. ສະນັ້ນແລ້ວອາຍຸນກະຊິມາເລົ່າໃຫ້ຟັງເນາະ ຄິດອອກເລື່ອງໜຶ່ງທຸກຄົນ ແຕ່ວ່າບໍ່ຮູ້ວ່າ ບໍ່ແນ່ໃຈວ່າເລື່ອງນີ້ອາຍຸນເຄີຍເລົ່າໄປແລ້ວຫຼືຍັງເນາະ ເພາະວ່າບາງເລື່ອງກະຊິເລົ່າໄປແລ້ວ ແຕ່ວ່າມັນຕິດເລື່ອງໃນຢູທູບ ອາຍຸນກະຊິລົບຖິ້ມເນາະ. ສະນັ້ນແລ້ວ ກໍເລີຍຊິລອງເອົາມາເລົ່າຄືນເນາະ. ຖ້າເກີດວ່າທຸກຄົນໄດ້ເຄີຍໄດ້ຟັງແລ້ວເລື່ອງນີ້ ກະຄອມເມັນບອກອາຍຸນແດ່ເດີເນາະ ວ່າເຄີຍໄດ້ຟັງແລ້ວ ເພາະອາຍຸນກໍບໍ່ຈື່ປານໃດຫັ້ນນະ. ຫາກອາຍຸນຢາກມາເລົ່າເນາະ ທີ່ຈິງເລື່ອງນີ້ກໍເປັນອີກເລື່ອງໜຶ່ງທີ່ວ່າກໍມ່ວນຄືກັນເນາະທຸກຄົນ. ຍ້ອນກັບໄປຕອນອາຍຸນຮຽນຢູ່ວຽງເນາະ ໄປຮຽນມະຫາວິທະຍາໄລນີ້ແຫຼະ ແລ້ວກະບໍ່ແນ່ໃຈວ່າປີ 1 ບໍ່ ຫຼື ປີ 2 ປີ 3 ນີ້ແຫຼະ ອາຍຸນຫັ້ນຮຽນອັນນັ້ນ ການບັນຊີເນາະ ການເງິນການບັນຊີ. ບາດນີ້ກະແນ່ນອນເນາະ ສາຂານີ້ສ່ວນໃຫຍ່ແລ້ວມີແຕ່ຜູ້ຍິງຫັ້ນນະ ຜູ້ຍິງຫຼາຍໃນຫ້ອງອາຍຸນນະ ຜູ້ຍິງ 30 ປາຍຄົນ ຜູ້ຊາຍມີຕັ້ງແຕ່ຫົກຄົນ ກາຍເປັນຜູ້ຍິງລ້ວນໆ ກະຖືກໃຈຢູ່ດອກເນາະ ເພາະວ່າມັນບໍ່ໜ້າເບື່ອນະ ເວລາໄປໂຮງຮຽນເນາະ ແນມໄປທາງໃດກະຜູ້ຍິງເກືອບຄົບທຸກແຂວງ ເກືອບຄົບທຸກແຂວງເລີຍ ຕັ້ງແຕ່ເໜືອຮອດໃຕ້ເນາະ ຄົບເບິດຜູ້ສາວຢູ່ໃນຫັ້ນ ກະພໍໄດ້ແຍງຢູ່ດອກ. ບາດນີ້ກະມີຜູ້ໜຶ່ງເນາະ ທີ່ວ່າອາຍຸນມັກຫຍອກລາວ ເພາະວ່າລາວຫັ້ນເປັນຄົນຢູ່ແຂວງບໍ່ແກ້ວ ຢູ່ທາງພາກເໜືອ ສາວພາກເໜືອຄືຮູ້ເນາະ ກະເປັນຄົນຜິວຂາວ ເວົ້າມ່ວນເນາະ. ລາວເອງຫັ້ນກະມາຢູ່ນຳເອື້ອຍເນາະ ມາຢູ່ນຳເອື້ອຍ ເອື້ອຍລາວມາເອົາຜົວຄົນຈີນ. ໂອ້ຍ ເວົ້າໄປສ່ຳນີ້ເຂົາຮູ້ແຫຼະ ຂໍອະໄພເນາະທຸກຄົນ ແຕ່ວ່າຊິເວົ້າເປັນຊື່ນາມສົມມຸດເອົາເດີ. ເອື້ອຍລາວມາ ອັນນີ້ແຫຼະ ມາອາໄສຢູ່ນະຄອນຫຼວງ ລາວມາຢູ່ນຳເອື້ອຍລາວ ແລ້ວທຸກມື້ເນາະ ເອື້ອຍລາວກໍຕ້ອງມາສົ່ງລາວເຂົ້າໂຮງຮຽນ ແລ້ວກໍມາສົ່ງຫຼານນຳ ລູກຂອງເອື້ອຍລາວນະ ມາສົ່ງຫຼານເຂົ້າໂຮງຮຽນ ແລ້ວກໍເອື້ອຍລາວກໍຊິໄປເດີນຫ້າງບໍ ຫຼືວ່າໄປຟິດເນັດ ຫຼືວ່າໄປເຮັດນັ້ນເຮັດນີ້ເນາະ ເພື່ອວ່າຖ້າຮອດຕອນແລງກໍຊິມາຮັບນ້ອງສາວ ແລ້ວກໍມາຮັບລູກກັບເມືອບ້ານເລີຍ ເພາະວ່າລາວຢູ່ໄກນະ ຢູ່ແຖວພຸ້ນແຫຼະ ກາຍຄິວລົດສາຍເໜືອໄປອີກ. ແຕ່ວ່າບ່ອນນ້ອງສາວລາວຮຽນນີ້ກໍຢູ່ແຖວແຄມຂອງເນາະ ຮຽນໂຮງຮຽນຢູ່ປາກປ່າສັກ. ບາດນີ້ກໍອາຍຸນກໍມັກຫຍອກລາວເນາະ ລາວກໍເປັນຄົນຂີ້ອາຍນະ ເວົ້າໜ້ອຍ ຍິ້ມເກັ່ງລາວຫັ້ນ ແລ້ວກໍເປັນຄົນຮຽນເກັ່ງ ຕັ້ງໃຈຮຽນ. ອາຍຸນເອງກໍເວລາເຮັດກິດຈະກຳຫຍັງກໍຢູ່ໃນໜ່ວຍດຽວກັບລາວນະ ຢູ່ໃນໜ່ວຍດຽວ ກຸ່ມດຽວ. ອາຍຸນກໍມັກຫຍອກເນາະ ຕາມພາສາແຫຼະ ມັກຫຍອກ ມັກອີ່ຫຍັງລາວແຫຼະ. ແລ້ວຊ່ວງນັ້ນມັນເປັນແບບໜັງຄຳແກ້ວເດ້ ກຳລັງມາ ໜັງນາຄີອະ ອາຍຸນກໍເລີຍຫຍອກລາວ ລາວຫັ້ນຊື່ແບບ ມັນມີຄຳວ່າແກ້ວຢູ່ໃນຊື່ຂອງລາວຫັ້ນແຫຼະ. ອາຍຸນກໍເລີຍຫຍອກລາວເປັນຄຳແກ້ວ ຄຳແກ້ວນະ. ບາດນີ້ລາວກໍເລີຍຫຍອກອາຍຸນຄືນວ່າທົດສະພົນ ອີ່ຫຍັງຫັ້ນແຫຼະ ແບບຫຍອກກັນຊື່ໆນະທຸກຄົນ. ກະຫຍອກກັນເນາະ ຫຍອກກັນ ຫຍອກທຸກມື້ ຫຍອກກັນ ຫຍອກກັນເນາະ. ອາຍຸນກໍມັກໄປຫຍອກລາວ ແລ້ວປະມານປີ 3 ນີ້ແຫຼະ ເພາະວ່າຕອນນັ້ນຊິໄດ້ຈາກກັນແລ້ວເດ້. ຊິໄດ້ແບບແຍກຍ້າຍກັນໄປຢູ່ຄົນລະທິດລະທາງ. ບາງເທື່ອລາວກໍໄປຕໍ່ຢູ່ດົງໂດກເນາະ ໄປຕໍ່ມະຫາວິທະຍາໄລຕໍ່ປະລິນຍາເນາະ ເພາະວ່າປາກປ່າສັກມີແຕ່ຊັ້ນສູງ. ບາງເທື່ອກໍຊິໄດ້ແຍກຍ້າຍກັນ ກໍເລີຍວ່າ ຄິດຢາກຊວນລາວໄປກິນເຂົ້າຢູ່ຫ້ອງ. ເພາະວ່າທີ່ຈິງລາວກໍແອບປຶ້ມລາວແດ່ແຫຼະ ແຕ່ວ່າ ຫັ້ນແຫຼະທຸກຄົນ ກໍອາຍຸນກໍລົມຫຼາຍຄົນແດ່ຕອນນັ້ນ. ບາງເທື່ອກໍຊິບໍ່ແມ່ນດອກປີ 3 ປະມານບໍ່ປີ 1 ກໍປີ 2 ນີ້ແຫຼະ ເພາະວ່າປີ 3 ຄົບກັບນ້ອງເມແລ້ວເດ້. ຄືຊິບໍ່ແມ່ນດອກ ເພາະວ່າຄົບກັບນ້ອງເມແລ້ວ ບໍ່ໄດ້ຄົບໃຜເນາະ ນ້ອງເມໂຫດຫຼາຍ ນ້ອງເມຄຸມຢູ່ເນາະ. ບາດນີ້ກໍ ຊວນລາວໄປກິນເຂົ້າ ຊ່ວງນັ້ນເປັນຊ່ວງໃກ້ຊິຈົບນະ ຊ່ວງນັ້ນເປັນຊ່ວງລາຍງານບົດຫຍັງປະມານນີ້ແຫຼະ. ແມ່ນບໍ່ເນາະ ບໍ່ຈື່ປານໃດເວີຍ. ເຮັດກິດຈະກຳກຸ່ມຫຍັງຈັກຢ່າງນີ້ແຫຼະ ຫຼືວ່າຂຽນບົດບໍ່ ອາຍຸນກໍບໍ່ແນ່ໃຈນະ. ພໍດີຊວນລາວມາຫ້ອງມື້ນັ້ນ ແບບແຊວຫຼິ້ນນະ ຄວາມໝາຍວ່າເລີກຮຽນເນາະ ເພາະວ່າພວກອາຍຸນຮຽນຄາບເຊົ້າເນາະ ຮຽນຕັ້ງແຕ່ 8 ໂມງຫາ 11 ໂມງເຄິ່ງກໍເລີກຫັ້ນນະ. ບາດນີ້ຊ່ວງເລີກຮຽນໄປແລ້ວເນາະ ລາວຫັ້ນຖ້າເອື້ອຍລາວ ລາວກໍຍັງຢູ່ຫ້ອງນະ ຍັງຢູ່ຫ້ອງຢູ່. ອາຍຸນຊິອອກຈາກຫ້ອງ ຄະນະຫ້ອງກໍຊິບອກວ່າ ຢ່າລືມດັບຟືນດັບໄຟເດີ ປິດພັດລົມ ແລ້ວກໍອັດປະຕູປະຕ່າງຫັ້ນນະ. ບາດນີ້ອາຍຸນກໍຍັງເຫັນລາວນັ່ງຢູ່ ນັ່ງຢູ່ໂຕະ ຮູ້ແລ້ວວ່າລາວຖ້າເອື້ອຍລາວ ລາວກັບຊ້າກວ່າໝູ່ແຕ່ລະຄົນຫັ້ນນະ. ອາຍຸນກໍເລີຍໄປຖາມລາວ ເອົ້າ ມື້ນີ້ຖ້າເອື້ອຍມາຮັບອີກບໍ່? ກໍແມ່ນວ່າຊັ້ນ. ປະມານຈັກໂມງເພິ່ນວ່າ ບາງເທື່ອກໍແລງໆພຸ້ນແຫຼະ ລາວວ່າ. ອາຍຸນກໍເລີຍວ່າ ລະຫວ່າງທີ່ຖ້າເອື້ອຍຢູ່ກໍໄປຫຼິ້ນຫ້ອງບໍ່ ອາຍຸນວ່າ ໄປກິນເຂົ້າຢູ່ຫ້ອງຕິ ໄປກິນເຂົ້າທ່ຽງຢູ່ຫ້ອງອາຍຸນ ອາຍຸນວ່າ. ພໍດີລະເຮົາກໍຂຽນບົດເລີຍ ຫຼືວ່າເຮັດ ບໍ່ແນ່ໃຈວ່າເຮັດເປັນວຽກກຸ່ມໃນຫ້ອງບໍ່ ຫຼືວ່າຫຍັງບໍ່ ອາຍຸນບໍ່ຈື່ອີ່ຫຼີ ເລື່ອງບົດຮຽນບໍ່ໄດ້ຢູ່ໃນຫົວຕອນນັ້ນ. ເຮັດກິດຈະກຳກຸ່ມຈັກຢ່າງນີ້ແຫຼະ ແຕ່ວ່າອາຍຸນກັບລາວຢູ່ໃນກຸ່ມດຽວກັນ ເພາະວ່າອາຍຸນກໍມີຄອມເດ້ຕອນນັ້ນ ກໍເລີຍວ່າ ລາວວ່າໄປກໍໄປ ລາວວ່າ. ອາຍຸນກໍພາລາວມາຫ້ອງເນາະ ພາມາຫ້ອງ ຫ້ອງອາຍຸນຕອນນັ້ນຢູ່ແຖວສວນມອນ ແລ້ວກໍໝູ່ອາຍຸນຫັ້ນ ພັກກັບໝູ່ຫັ້ນສາມຄົນເນາະ ໝູ່ຜູ້ໜຶ່ງຫັ້ນ ສອງຄົນຫັ້ນເປັນຄົນແຂວງຊຽງຂວາງເບິດ. ລາວຫັ້ນກະຮຽນຢູ່ ຢູ່ໃສເນາະ ແຖວໂຮງຮຽນສະພານີ້ ລືມລະ ທີ່ເຂົາແຍກມາຈາກດົງໂດກຫັ້ນນະ ອາຍຸນກະລືມລະ ແຖວຫ້ອງການໄຟຟ້ານະ ໝູ່ອາຍຸນກະຮຽນຢູ່ຫັ້ນແຫຼະ ມັນຮຽນຄອມ. ແລ້ວກະມີໝູ່ຜູ້ໜຶ່ງຢູ່ເມືອງເຟືອງເນາະ ອາຍຸນຊິບໍ່ເວົ້າຊື່ມັນດອກ ເພິ່ນຫັ້ນກະຮຽນບ່ອນດຽວກັນກັບໝູ່ທີ່ພັກໃນຫ້ອງດຽວກັບອາຍຸນແຫຼະ ມັນມັກມາຫາອາຍຸນນີ້ ມັກມາຫຼິ້ນນຳກັນນະ ເວລາເລີກຮຽນ ອາຍຸນມັກມາຫຼິ້ນເກມເຕະບານນີ້ແຫຼະ. ອາຍຸນກໍເລີຍແຊັດບອກໝູ່ແຕ່ລະຄົນວ່າ ຢ່າຟ້າວກັບມາຫ້ອງເດີ ກູເອົາຜູ້ສາວມາຫ້ອງ ບອກກັບໝູ່ນະ ໝູ່ແຕ່ລະຄົນກໍເຂົ້າໃຈເນາະ ໂອເຄ ໂອເຄ ແບບທີ່ເຈົ້າທີ່ຂ້ອຍນີ້ແຫຼະ ຄວາມໝາຍ ກໍພາມັນມາຫ້ອງເນາະ ພາຜູ້ສາວນັ້ນແຫຼະມາຫ້ອງ ກໍໃສ່ຊຸດນັກສຶກສາຫັ້ນແຫຼະເນາະ. ບາດນີ້ກໍອາຍຸນກໍໄປຊື້ຂອງກິນເນາະ ໄປຊື້ຂອງກິນ ແລ້ວກໍຖາມວ່າມັນເອົາເບຍບໍ່ ນະ ບໍ່ ນະ ບໍ່ດື່ມ. ອາຍຸນກໍຊື້ຂອງກິນມາ ແລ້ວກໍຟັງເພງຊິວໆ ແລະ ນັ່ງກິນເຂົ້ານະ ອາຍຸນໄປແຕ່ງພາເຂົ້າມານະ ເພາະວ່າອາຍຸນໃຫ້ເພິ່ນໄປນັ່ງຖ້າໃນຫ້ອງ ຄືໃນຫ້ອງແຖວເນາະ ຫ້ອງແຖວຫັ້ນ ແລ້ວມັນຊິມີຂັ້ນຫ້ອງນອນນະນະ ມັນຊິມີຂັ້ນຫ້ອງນອນນຳ ແຕ່ວ່າເນາະ ຫ້ອງນອນທາງນອກມັນເປັນບ່ອນນອນຂອງໝູ່ອາຍຸນ ແຕ່ມັນກໍມີບ່ອນກິນເຂົ້າກິນນ້ຳຢູ່ດອກ ແຕ່ອາຍຸນຫັ້ນ ພາເຂົ້ານີ້ ອາຍຸນໃຫ້ລາວໄປນັ່ງຖ້າໃນຫ້ອງເນາະ ໃນຫ້ອງທີ່ວ່າ ໃນຫ້ອງນອນແລ້ວນະທຸກຄົນ ມັນຊິມີຂັ້ນຫ້ອງນອນເດ້ ຫ້ອງອາຍຸນ ອາຍຸນຫັ້ນນອນໃນຫ້ອງນອນ ອາຍຸນກໍໃຫ້ລາວນັ່ງຖ້າຢູ່ ລາວກໍຫຼິ້ນເຮັດຄອມຖ້ານະ ຢູ່ບ່ອນນອນອາຍຸນນັ້ນແຫຼະ ແລ້ວກໍອາຍຸນກໍຍໍພາເຂົ້າມາຢູ່ກັບຂ້າງໆເລີຍ ທັງໆທີ່ວ່າກິນຢູ່ນອກກໍໄດ້ນະ ຄັນຄືຄົນແບບ ຄົນທົ່ວໄປເນາະ ເອີຍ ເປັນຫຍັງຄືບໍ່ກິນຢູ່ນອກ ຢ້ານມັນເໝັນໃນຫ້ອງນອນໃນນັ້ນໃນນີ້ນະ ຫຼືບໍ່ກໍແບບວ່າມາລະຍາດເນາະ ສົມມາພາຄວນ ເຮົາຮັບແຂກເຮົາກໍຮັບຢູ່ນອກເນາະ ຢູ່ນອກ ແຕ່ນີ້ພາເຂົາໄປກິນເຂົ້າໃນຫ້ອງນອນ ຈັກຊິສ່ຳໃດແຫຼະເນາະ. ລາວກໍບໍ່ໄດ້ວ່າຫຍັງ ລາວກໍນັ່ງກິນເຂົ້າກັບອາຍຸນເນາະ ນັ່ງກິນເຂົ້າ ອາຍຸນກໍຄິດໃນໃຈແລ້ວວ່າ ຄັນໄດ້ເບຍ ໄດ້ດື່ມເບຍແບບມຶນໆໜ້ອຍໜຶ່ງນີ້ ຄືຊິໃຈກ້າກວ່ານີ້ນະ ຄິດວ່າໝູ່ກໍໝູ່ແຫຼະ ຄິດວ່າເຂົາອຸດສ່າມາຫາເຮົາຢູ່ໃນຫ້ອງແລ້ວນະ ແບບມານຳກັນສອງຕໍ່ສອງຈັ່ງຊີ້ ຄິດວ່າລາວກໍບໍ່ມີແຟນນະ ຄິດວ່າເຮົາກໍເປັນເພື່ອນໃນເຟສເນາະ ລາວກໍບໍ່ມີແຟນນະ ຄິດວ່າເຂົາກໍຄືຊິຄືເຮົາຫັ້ນແຫຼະ ແບບຄືຊິຫິວມາດົນຄືກັນ ຄິດລາມົກລາມົກຫັ້ນນະ. ອັນນີ້ຂໍອະໄພນະ ຖ້າຜູ້ຍິງຟັງນຳເນາະ ອັນນີ້ເປັນຄວາມຄິດຂອງຄົນຊົ່ວນະຕອນນັ້ນເນາະ ຕອນນັ້ນອາຍຸນຍອມຮັບວ່າຊົ່ວເນາະ ເຂົາກໍຄືຊິຫິວຄືກັນກັບເຮົາແຫຼະນະ ເຂົາມາຮຽນຢູ່ນີ້ກໍ 2-3 ປີແລ້ວ ຄິດວ່າເຂົາກໍບໍ່ມີແຟນ ອີກຢ່າງລາວກໍຢູ່ນຳເອື້ອຍລາວ ເອື້ອຍລາວກໍແບບບໍ່ໃຫ້ໄປໃສຫັ້ນນະ ເຂົາກໍຄືຊິຄືເຮົາແຫຼະ ອາຍຸນຄິດວ່າ. ແລ້ວບັດນີ້ກໍພາລາວກິນເຂົ້າອັນນັ້ນແລ້ວເນາະ ກໍໂຊກັນທຳມະດານີ້ແຫຼະ ຮັກໂຊກັນກໍໃນນາມວ່າໝູ່ຄູ່ຫຍັງນີ້ແຫຼະ ບໍ່ໄດ້ໂຊແນວທະລຶ້ງທະລຶ້ງ ຫຼືວ່າໄປທາງຊູ້ແຟນດອກ. ຫຼັງຈາກກິນເຂົ້າກິນນ້ຳແລ້ວ ອາຍຸນກໍໄປມ້ຽນເນາະ ມ້ຽນພາເຂົ້າ ແລ້ວກໍມານັ່ງພິມບົດນຳກັນຕໍ່. ເພິ່ນກໍເຮັດວຽກໃນຄອມອາຍຸນນັ້ນແຫຼະ ອາຍຸນກໍນັ່ງທາງຫຼັງເພິ່ນເນາະ ກັບພັດລົມຕົວດຽວ ແລ້ວຟັດສາຍໄປສາຍມາ ສຽງພັດລົມອາຍຸນກໍດັງເອດເອດ ແບບວ່າມັນຈຶ້ງຂຶ້ນບໍ່ໄດ້ນະ ມັນຕ້ອງໄດ້ສາຍເລີຍ ພັດລົມອາຍຸນນະ ພັດລົມເກົ່າແລ້ວ ມັນກໍດັງເອດເອດ ໂອ້ ສຽງພັດລົມກໍໄດ້ອາລົມຂະໜາດ. ບັດນີ້ກໍນັ່ງເບິ່ງລາວ ກໍສັງເກດເບິ່ງລາວ ໂອ້ ໃສ່ຊຸດນັກສຶກສາເນາະ ເສື້ອຂາວ ໃສ່ສິ້ນສີດຳ ລາວກໍຄົນຂາວນະ ຄົນທາງເໜືອເນາະ ກໍນັ່ງ ລາວກໍນັ່ງ ອາຍຸນກໍນັ່ງທາງຂ້າງລາວ ຄິດວ່າ ບ້າ ປ້ຳລົງນີ້ເລີຍບໍ ຄິດວ່າ ແບບແນວເຮົາບໍ່ໄດ້ດື່ມເຫຼົ້າມຶນເມົານະເນາະ ມັນກໍແບບບໍ່ມີແນວຊິຫຍອກ ຄັນເຮົາເມົາເຮົາຍັງວ່າ ເຮົາແບບຫຍອກແນວທະລຶ້ງທະລຶ້ງແດ່ ບັດເຂົາຊິເວົ້າ ເຮົາກໍວ່າ ໂອ້ ບໍ່ຕ້ອງຖືຄົນບ້າ ບໍ່ຕ້ອງສາຄົນເມົາເດີ ມັນກໍຍັງຄືໄປນະ. ອັນນີ້ຄົນບໍ່ເມົາເນາະ ຕາໃສໆຢູ່ ຊິໄປເວົ້າແນວທະລຶ້ງທະລຶ້ງ ຖ້າເກີດວ່າເຂົາບໍ່ຫຼິ້ນນຳນີ້ ໂອ້ ໜ້າແຕກເລີຍເນາະ ໜ້າແຕກໜ້າຫັກເລີຍແຫຼະ. ເພາະວ່າອາຍຸນເອງກໍເຄີຍພາດເລື່ອງນີ້ເນາະ ກັບໝູ່ນີ້ແຫຼະ ແລ້ວກໍເຄີຍເລົ່າໄປແລ້ວເນາະ ເລື່ອງນັ້ນແຮງຮ້າຍ ອາຍຸນຈົນຢາກມຸດດິນຕາຍພຸ້ນແຫຼະ ໜ້າອັບອາຍຂະໜາດຕອນນັ້ນ. ເລື່ອງກັບໝູ່ຄືກັນ ອັນນັ້ນໝູ່ຄົນຢູ່ ຈັກຢູ່ແຂວງໃດ ອຸດົມໄຊບໍ ແມ່ນລະ ອຸດົມໄຊ ເລື່ອງນັ້ນນະ ໝູ່ໃນຫ້ອງດຽວກັນນີ້ ອາຍຸນເຮັດວີລະກຳແບບນີ້ແຫຼະ. ແລ້ວບັດນີ້ກໍນັ່ງນອນ ໂອ້ ຕອນນັ້ນຂໍອະໄພເນາະ ເວົ້າຄວາມຂີ້ຮ້າຍຊະວ່າ ນ້ອງຊາຍນີ້ແຂງແຫຼະ ແບບແຂງແບບເຂົ້າຫ້ອງແລ້ວນະ ແບບແນມເບິ່ງແບບມັນແຂງ ແຕ່ວ່າເຮົາເຮັດຫຍັງບໍ່ໄດ້ນະ. ໂອ້ ຄລິບນີ້ອາຍຸນເຊື່ອວ່າຕ້ອງຕິດເຫຼືອງແນ່ນອນໂລດ ຕິດເຫຼືອງແນ່ນອນ ບາງເທື່ອອາລົງ ບາງເທື່ອກໍຊິບໍ່ລົບເນາະ ບາງເທື່ອກໍຊິລົບ. ຖ້າເກີດວ່າໝູ່ຜູ້ນັ້ນມາຟັງກໍຂໍອະໄພເດີເນາະ ອັນນີ້ເວົ້າຄວາມຈິງ ຕອນນັ້ນຄິດແບບນັ້ນອີ່ຫຼີ ແລ້ວປັດຈຸບັນນີ້ ຜູ້ຍິງທີ່ອາຍຸນເລົ່າໃນເຫດການນີ້ ລາວກໍມີຄອບມີຄົວແລ້ວເນາະ ລາວກໍມີລູກມີຫຍັງແຫຼະ. ແຕ່ວ່າອັນນັ້ນໃນຕອນນັ້ນອະດີດເນາະ ບໍ່ເປັນຫຍັງເນາະ ບໍ່ໄດ້ມີຫຍັງເສຍຫາຍດອກ ອາຍຸນຄິດວ່າ ອາຍຸນກໍບໍ່ໄດ້ເປີດເຜີຍຊື່ສຽງລຽງນາມນະ ຄິດຊະວ່າຟັງຂຳໆເນາະ ຟັງເພື່ອຄວາມບັນເທີງ. ອາຍຸນກໍ ໂອ້ຍເນາະ ບັດນີ້ຜູ້ຊາຍເນາະ ບໍ່ຮູ້ວ່າຫຼາຍຄົນເປັນຄືກັນຫຼືບໍ່ ສຳລັບອາຍຸນນີ້ ແບບວ່າມັນແຂງດົນແລ້ວມັນຈຸກເນາະ ບັດນີ້ ແບບມັນບໍ່ໄດ້ປົດປ່ອຍເນາະ ມັນກໍຈຸກແລ້ວ ບັດນີ້ ໂອ້ ເລີ່ມຢູ່ຍາກແລ້ວ ອາຍຸນກໍໄດ້ ກໍເບິ່ງເວລາເລີຍແຫຼະ ເພາະວ່າສ່ຳປະມານ 3 ໂມງນີ້ຕ້ອງໄດ້ໄປສົ່ງເພິ່ນຢູ່ໂຮງຮຽນເດ້. ເອົາບໍ່ ບໍ່ ບໍ່ ເຮັດບໍ່ ບໍ່ ບໍ່ນະ. ທີ່ຈິງແລ້ວນະ ອາຍຸນບໍ່ແມ່ນວ່າຄິດເຂົ້າຂ້າງຕົວເອງດອກ ຄິດວ່າລາວກໍຄືຊິແບບ ຄັນອາຍຸນກ້າເລີ່ມ ລາວກໍຄືຊິແບບ ຫຼິ້ນນຳແຫຼະ ອາຍຸນຄິດວ່ານະ. ເພາະວ່າກໍຊິໝັ້ນໃຈແບບນັ້ນ ເພາະວ່າເຄີຍມີເທື່ອໜຶ່ງ ລາວໃຫ້ອາຍຸນໄປສົ່ງລາວຢູ່ເຮືອນ ເພາະລາວບໍ່ຢາກຖ້າເອື້ອຍລາວແບບນີ້ແຫຼະ ເພາະເອື້ອຍລາວຕ້ອງມື້ແລງຈັ່ງໄດ້ກັບຫັ້ນນະ. ແຕ່ວ່າມື້ນັ້ນແບບວ່າໄປໂຮງຮຽນຕອນເຊົ້າ ແລ້ວອາຈານຄອບວ່າ ບໍ່ໄດ້ຮຽນເດີ ມື້ນີ້ບໍ່ໄດ້ຮຽນເບິດມື້ເລີຍ. ລາວກໍເລີຍແບບບໍ່ຢາກຖ້າເອື້ອຍຕັ້ງແຕ່ເຊົ້າຫັ້ນນະ ເຂົ້າລາວກໍບໍ່ທັນໄດ້ກິນ ລາວວ່າ ອາຍຸນກໍເລີຍຫຍອກລາວວ່າຊິເມືອສົ່ງລາວ ລາວກໍວ່າ ໄປສົ່ງກໍໄດ້ ລາວວ່າ ແຕ່ວ່າໄກໄດ໋ ໄກກໍໄປ ອາຍຸນວ່າໄກສ່ຳໃດກໍໄປ ເວົ້າຄືກັນນະ. ບັດນີ້ບັດໄປສົ່ງລາວເນາະ ຊ້ອນລົດຈັກກັນໄປ ປໍ ໄກອີ່ຫຼີທຸກຄົນ ເສັ້ນທາງມັນກໍ ລົດກໍຕິດເນາະ. ໂອ້ ໄກແທ້ໄກວ່ານະ ອາຍຸນວ່າ ໄກ ຂີ່ລົດສາຍເໜືອໄປບັກໄກໆໜຶ່ງນີ້ ແລ້ວກໍມີທາງຊອຍເຂົ້າໄປຊິກແຊັກ ຊິກແຊັກ ໂອ້ ແບບຢູ່ແຖວເຂດນອກໆພຸ້ນນະ. ໂອ້ ໄກແທ້ໄກວ່າເລີຍ ອາຍຸນວ່າ ໂອ້ ຄັນບໍ່ໄດ້ນອນນຳນີ້ບໍ່ຄຸ້ມກັບນ້ຳມັນລົດດອກ ຄິດນະ. ບັດນີ້ໄປເຮືອນລາວ ກໍຊິຄິດເຂົ້າຂ້າງຕົວເອງເນາະ ໄປເຫັນເຮືອນລາວກໍ ໂອ້ ເຮືອນຫຼັງບັກໃຫຍ່ເນາະ ແບບວ່າ ຄືວ່າລະ ເອື້ອຍລາວເອົາຜົວຄົນຈີນນະ ເຂົາກໍມີເງິນເນາະ ເຮືອນຫຼັງບັກໃຫຍ່. ບັດນີ້ກໍເຂົ້າໄປສົ່ງລາວ ລາວຢູ່ເຮືອນຜູ້ດຽວ ພີ່ອ້າຍລາວກໍໄປເຮັດວຽກເບິດຫັ້ນນະ ລາວກໍເອີ້ນເຂົ້າມາໃນເຮືອນເນາະ ລາວກໍເອົານ້ຳມາຫຍັງມາໃຫ້ກິນ. ອາຍຸນຄິດວ່າ ປ້າເນາະ ຫັ້ນແຫຼະ ເທື່ອໜຶ່ງແລ້ວ ແຕ່ວ່າປ່ອຍໄປກ່ອນເນາະ ເບິ່ງທ່າທາງໄປກ່ອນເນາະ ກະຄິດວ່ານະ. ແລ້ວມາເທື່ອທີສອງມາຫ້ອງອາຍຸນ ເພາະວ່າອາຍຸນແຊັດກັບລາວໃນນາມວ່າ ກິນເຂົ້າແລ້ວບໍ່ ຖາມແບບຄ່ອນຂ້າງວ່າຢາກຈີບແດ່ ລາວກໍຫຼິ້ນນຳຫັ້ນນະ. ອາຍຸນຄິດວ່າລາວກໍໜ້າຈະມີໃຈບໍ່ຫຼາຍກໍໜ້ອຍແລ້ວນະ ຄັນຄົນບໍ່ມີໃຈເຂົາຄືຊິບໍ່ແຊັດນຳເຮົາຕິ. ຄັນວ່າຊິຕອບເປັນມາລະຍາດເປັນຫຍັງ ຕ້ອງຄູ່ມື້ຄູ່ມື້ນະ ເຮົາແຊັດໄປເຂົາກໍຕອບ ແຊັດໄປເຂົາກໍຕອບຫັ້ນນະ ກໍຄິດແລ້ວຄິດອີກຫັ້ນນະ. ແຕ່ສຸດທ້າຍເນາະ ກໍບໍ່ໄດ້ເຮັດຫຍັງລາວເນາະ ກໍແບບວ່າບໍ່ກ້າແດ່ແຫຼະເນາະ ແລ້ວກໍຢ້ານເສຍໝູ່ແດ່ແຫຼະ ຄວາມໝາຍ ກໍເລີຍບໍ່ໄດ້ມີຫຍັງກັນເນາະ. ມື້ນັ້ນສຸດທ້າຍກໍຮອດເວລາ 3 ໂມງ ແລ້ວກໍໄປສົ່ງລາວເນາະ ໄປສົ່ງລາວຢູ່ໂຮງຮຽນ ແລ້ວເອື້ອຍລາວກໍມາຮັບ ກໍຈົບໄປເລີຍເນາະ ເລື່ອງກັບລາວ. ອາຍຸນເອງຄິດວ່າ ຄືຊິບໍ່ໄດ້ແລ້ວແຫຼະ ຄັນວ່າພາມາຫ້ອງແລ້ວ ກໍຍັງບໍ່ມີໂອກາດນະ ແລະ ອີກຢ່າງລາວກໍອອກເຮືອນກາງຄືນບໍ່ໄດ້ເນາະ. ອາຍຸນກໍເຄີຍພະຍາຍາມຊວນລາວມາຍ່າງຫຼິ້ນແຄມຂອງບໍ່ ກາງຄືນນະ ສ່ຳ 9 ໂມງ 10 ໂມງກໍເມືອ ອາຍຸນຊວນລາວ ລາວວ່າເອື້ອຍບໍ່ໃຫ້ອອກຈາກເຮືອນເນາະ ໄປບໍ່ໄດ້ຈັກດີແລ້ວກາງຄືນ. ອາຍຸນກໍເລີຍວ່າ ໂອ້ ເບິດໂອກາດແລ້ວ ຄັນຊັ້ນ ຄືຊິ ຄັນບໍ່ມີຊ່ວງເວລາກາງເວັນ ກໍຄືຊິແລ້ວເລີຍນະ. ແລ້ວກັບຄົນທີ່ວ່າເຂົາກ້າເຂົາລອຍ ອາຍຸນເພິ່ນບໍ່ກ້າອີກ. ມີປະມານສອງຄົນນີ້ແຫຼະ ທີ່ວ່າໃຫ້ທ່າອາຍຸນນະ ອັນນີ້ໃຫ້ທ່າເລີຍແຫຼະ ແຕ່ວ່າອາຍຸນບໍ່ກ້າ ປອດເອງເນາະ ຕອນນັ້ນຍອມຮັບວ່າປອດເອງ. ກໍຊິວ່າເຂົາໃຫ້ທ່າຫັ້ນ ອາຍຸນກໍເຄີຍເລົ່າແລ້ວເລື່ອງນີ້ເນາະ. ອັນນີ້ນີ້ແມ່ນຜູ້ສາວວຽງຈັນເດີ ແຂວງວຽງຈັນເດີ ບໍ່ແມ່ນນະຄອນຫຼວງວຽງຈັນໃດ໋ ຜູ້ສາວຢູ່ແຂວງວຽງຈັນເນາະ ກັບໝູ່ຫ້ອງດຽວນີ້ແຫຼະ ແຕ່ວ່າເຂົາກໍ ໂອ້ ພໍສົມຄວນແຫຼະ ຄືກັນກັບເຮົາຫັ້ນແຫຼະ ຄິດວ່າ ມັນກະ ເຂົາມາແບບ ເຂົາໄປຫຼິ້ນກາງຄ່ຳກາງຄືນໄດ້ນະ ພວກນັ້ນ ເຂົາໄປຫຼິ້ນຕະຫຼອດນະ ຮ້ານເຫຼົ້າຮ້ານເບຍ ແລ້ວກະຊວນອາຍຸນໄປ ແຕ່ວ່າອາຍຸນບໍ່ຄ່ອຍໄດ້ໄປດອກ ເພາະວ່າເຮົາກະບໍ່ມີເງິນແດ່ນະ. ແລ້ວອັນສອງມາ ເຮົາກະມັກເຕະບານ ຕອນນັ້ນ ໂອ້ ມັກເຕະບານແຮງນະ ເຕະບານນີ້ມື້ໜຶ່ງສອງສາມເທື່ອກະມີ ກະເລີຍຢາກຮັກສາກຳລັງແດ່ ຈົ່ງເງິນໄວ້ໄປເຕະບານນະ ຄວາມໝາຍ ບໍ່ຄ່ອຍໄດ້ໄປຫຼິ້ນນຳເຂົາ. ແລ້ວກະມີຄັ້ງໜຶ່ງເນາະ ເພິ່ນມາຫຼິ້ນນຳຢູ່ຫ້ອງ ມານຳກັນຫັ້ນ ໝູ່ຜູ້ຍິງສອງຄົນ ແລ້ວກະໝູ່ຜູ້ຊາຍຜູ້ໜຶ່ງ ແລ້ວກະອາຍຸນເນາະ ມາຫຼິ້ນຫ້ອງອາຍຸນນີ້ແຫຼະ ມາຫຼິ້ນຫຼັງຈາກເລີກຮຽນ ກະດື່ມເຫຼົ້າດື່ມເບຍເນາະ ອາຍຸນກະຊື້ເບຍມາກິນກັບໝູ່ໃນຫ້ອງ ກິນກະເລີ່ມເມົາ ເມົາແລ້ວພໍດີໝູ່ສອງຄົນ ຜູ້ຍິງກັບຜູ້ຊາຍ ເຂົາເມືອ ເພິ່ນຫັ້ນຊິໃຫ້ອາຍຸນເມືອສົ່ງ ເພາະວ່າລົດເພິ່ນກະຂີ່ມາຄືກັນນະ ແຕ່ວ່າເພິ່ນຢາກໃຫ້ອາຍຸນເມືອສົ່ງເພິ່ນ ເພິ່ນວ່າ ແຕ່ວ່າເມືອກະຂີ່ລົດຄົນລະຄັນຄືເກົ່າຫັ້ນແຫຼະ ຫາກຢາກໃຫ້ອາຍຸນເມືອສົ່ງ. ບາດນີ້ເພິ່ນຊວນອາຍຸນໃຫ້ໄປຕໍ່ອີກຢູ່ຮ້ານ ໄປຈັ່ງໃດສອງຄົນນີ້ບໍ? ເພິ່ນວ່າແມ່ນ ເພິ່ນວ່າສອງຄົນນີ້ແຫຼະ ໃນໝູ່ສອງຄົນນີ້ກະເມືອແລ້ວເດ້. ໂອ້ ສອງຄົນບໍ່ມ່ວນດອກ ອາຍຸນວ່າ ຢ່າງອາຍຸນກະບໍ່ມີເງິນແດ່ນະ ອາຍຸນກະເລີຍວ່າ ບໍ່ມີເງິນແດ່ ບໍ່ມີເງິນຊິລ້ຽງດອກ ເພິ່ນວ່າ. ອາຍຸນກະເລີຍວ່າ ຄັນຊັ້ນກະເຕະບານແລ້ວກ່ອນຕິ ອາຍຸນວ່າ ຊັ້ນກະເຕະບານແລ້ວກ່ອນຕິ. ຍັງຖິ້ມເຕະບານບໍ່ໄດ້ອີກເດ້ ຕອນນັ້ນມີນັດເຕະບານໃນມື້ນັ້ນ ກະບັງເອີນຂະໜາດ ຖິ້ມເຕະບານບໍ່ໄດ້ອີກ. ເຫັນເຂົາແຊັດໃນກຸ່ມນີ້ ໂອ້ຍ ໃຈນີ້ບໍ່ສົນນຳຜູ້ສາວແຫຼະ ທັງໆທີ່ເມົາໄດ້ທີ່ໄດ໋ຕອນນັ້ນ ແບບກ້າໆນະ. ຄັນກັບຜູ້ນັ້ນ ອາຍຸນຄິດວ່າອາຍຸນກ້າ ເພາະວ່າລາວກະເລງພໍສົມຄວນນະ ລາວກະຄືກັບເຮົາ ຄືວ່າ ບາດນີ້ກະແຊັດໃນກຸ່ມຕິງຕັງຕິງຕັງ ເຕະບານເຕະບານເນາະ. ໂອ້ຍ ອາຍຸນກະບອກກັບລາວວ່າ ເຕະບານແລ້ວກ່ອນຕິ ຈັ່ງໄປຫຼິ້ນຮ້ານ ອາຍຸນວ່າ. ເພິ່ນວ່າ ໂອ້ຍ ເຈົ້າເມົາປານນີ້ ເຈົ້າຍັງຊິເຕະບານໄດ້ຢູ່ບໍ່? ໄດ້ນະ ເພິ່ນວ່າ ບໍ່ໄປນະ ມື້ໜ້າຈະໄປເຕະ. ອາຍຸນກະເລີຍ ໂອ້ ບໍ່ໄປບໍ່ໄດ້ດອກ ອາຍຸນວ່າ ໄປ ອາຍຸນວ່າ. ເພິ່ນວ່າ ບານກັບຂ້ອຍນີ້ ເຈົ້າຈົນເລືອກບານເນາະ ເພິ່ນວ່າ. ເຂົາຈົນເວົ້າແບບນີ້ໄດ໋. ອາຍຸນກະເລີຍວ່າ ໂອ້ຍ ກະເລືອກເບິດສອງຫັ້ນແຫຼະ ອາຍຸນວ່າ ແຕ່ວ່າໄປເຕະບານກ່ອນ ພໍດີແຫຼະ ເດິກໆ ຈະໄປກິນມັນຍັງມ່ວນ ອາຍຸນກະບອກກັບລາວ. ລາວກະວ່າ ໄປກະໄປ ຄັນຊັ້ນຂ້ອຍຊິໄປເຊຍ ລາວວ່າ. ທີ່ຈິງອາຍຸນນະເປັນຄົນບອກກ່ອນ ຄັນຊັ້ນໄປເບິ່ງຂ້ອຍເຕະບານຕິ ໄປເຊຍຂ້ອຍເລີຍ ແລ້ວກະເມືອຈະໄປກິນເຫຼົ້າກິນເບຍ ແລ້ວມື້ແລງຊິໄປສົ່ງ. ເພິ່ນກະຈັ່ງວ່າໄປ ໄປດ້ວຍຄວາມເຂົາບໍ່ເຕັມໃຈແລ້ວແນວ ຜູ້ຍິງລາວຫັ້ນບໍ່ມັກເບິ່ງເຕະບານ ແລ້ວລາວກະບໍ່ຮູ້ຫຍັງກ່ຽວກັບບານເລີຍນະ. ລາວກະເລີຍໄປຍ້ອນວ່າຢາກເອົາໃຈອາຍຸນຊື່ໆລະ ຄວາມໝາຍ. ບາດນີ້ກະຂີ່ລົດໄປນຳກັນເນາະ ຂີ່ລົດຄັນດຽວກັນລະ ເອົາລົດອາຍຸນໄປ ຊິໄປເຕະບານນະ. ຕອນນັ້ນເວລາກະປະມານສ່ຳນີ້ແຫຼະ 5 ໂມງ 5 ໂມງເຢັນນີ້ເນາະ ຂັບລົດໄປ ຊິໄປເຕະບານແຖວດອນກອຍ. ອາຍຸນພັກຢູ່ສວນມອນ ຂັບໄປ ບາດນີ້ພໍດີມີອັນນັ້ນ ບ້ານພັກ ມີໂຮງແຮມຫັ້ນແຫຼະ ອາຍຸນກະເລີຍເຮັດຫຍອກເພິ່ນເນາະ ອາຍຸນກະຂີ້ດື້ແດ່ກັບເພິ່ນຫັ້ນນະ. ອາຍຸນເຫັນບ້ານພັກ ອາຍຸນກະຕິດຕັ້ງເປີດໄຟລ້ຽວ ແລ້ວກະຊິລ້ຽວເຂົ້າບ້ານພັກ ຊິລ້ຽວເຂົ້າບ້ານພັກ ເຫັນໄຟລ້ຽວພໍດີ ເພິ່ນ ອ້າວ ເພິ່ນວ່າ ບໍ່ແມ່ນເດີ່ນເຕະບານໃດ໋ນີ້ ເພິ່ນວ່າ ຍັງເຫັນປ້າຍບ້ານພັກໄປເຈີຢູ່ຫັ້ນນະ. ເພິ່ນກະເລີຍບອກຕົບບ່າອາຍຸນ ອ້າວ ເພິ່ນວ່າ ບໍ່ແມ່ນເດີ່ນເຕະບານໃດ໋ນີ້ ເພິ່ນວ່າ ອັນນີ້ບໍ່ເດີ່ນເຕະບານເຈົ້າ ເພິ່ນວ່າ. ອາຍຸນກະ ອັນນີ້ບໍ່ແມ່ນເດີ່ນເຕະບານດອກ ອັນນີ້ນີ້ແມ່ນສະໜາມລົບ ອາຍຸນວ່າ. ອາຍຸນກະເຮັດໄຟລ້ຽວຄືຊິເຂົ້ານະ ເພິ່ນກະເວົ້າຊື່ໆນະ ອາຍຸນກະຊິລ້ຽວອີ່ຫຼີນີ້ ເພິ່ນກະບໍ່ໄດ້ວ່າອີ່ຫຍັງນະ ມີແຕ່ເພິ່ນທ້ວງຄືຊື່ທຳອິດຫັ້ນ. ບັດຊິເຂົ້າອີ່ຫຼີແລ້ວ ເຂົາບໍ່ປາກບໍ່ຫຍັງ ອາຍຸນກະໄປເຕະບານ ອາຍຸນກະລ້ຽວກັບຄືນ ຄືວ່າ ຈັ່ງໃດມຶງກະເສັດກູແລ້ວແຫຼະ ມາແຕ່ເຕະບານກ່ອນ ຄິດວ່ານະ. ອາຍຸນກະຂັບໄປເດີ່ນເຕະບານເລີຍ ເຮັດຫຍອກ ເຮັດຫຍອກເພິ່ນຊື່ໆ ກະຂັບໄປ. ໄປບາດນີ້ໄປຮອດເດີ່ນເຕະບານ ມັນບໍ່ເປັນຄືທີ່ຄິດເລີຍທຸກຄົນ ມັນພັງເລີຍ. ກ່ອນຊິວ່າພັງຫັ້ນ ເພິ່ນໄປເຫັນໝູ່ອາຍຸນບາດນີ້ ໂອ້ ໝູ່ອາຍຸນມີແຕ່ຄົນຫຼໍ່ໆເນາະ ຄົນຢູ່ວຽງນີ້ ມີແຕ່ຄົນຫຼໍ່ໆ ມີແຕ່ຄົນຂີ້ດື້ອີກບາດນີ້. ໄປເຫັນປັບເນາະ ໝູ່ເຂົາກໍຫຍອກແລ້ວ ໂອ້ ຍຸນພາຜູ້ສາວມາມື້ນີ້ ເອີ້ນບັກອາ ບັກອານະ ເອີ້ນອາຍຸນບັກອາ ອາຍຸນນັ້ນແຫຼະ ແຕ່ສ່ວນໃຫຍ່ເຂົາຊິເອີ້ນອາ ອາ. ໂອ້ ເຂົາບັກອາພາຜູ້ສາວມາແລ້ວ ພາແຟນມາແລ້ວ ເຂົາວ່າ. ໂອ້ ແຟນເຈົ້າສູງເນາະ ເຂົາວ່າ. ລາວເປັນຄົນສູງໃດ໋ ສູງກວ່າອາຍຸນອີກ ລາວສູງແບບຫຸ່ນດີຂະໜາດນະ ສູງຂາວ ລາວຜົມຍາວແບບໜ້າຕາງາມ. ລາວກໍ ອາຍຸນກໍພາໄປເດີນ ເຂົາກໍຫຍອກນຳ ໝູ່ອາຍຸນກໍຫຍອກ ຫຍອກ. ບັດນີ້ມີສອງຄົນທີ່ວ່າຫຼໍ່ ໝູ່ອາຍຸນນະ ກໍຄືເຂົ້າໄປຈີບໂລດ. ມັນເຂົ້າໄປຈີບໄດ້ແບບບໍ່ໄວ້ໜ້າອາຍຸນແນ່ ອາຍຸນວ່າບໍ່ແມ່ນໝູ່ ອາຍຸນວ່າ ບໍ່ແມ່ນແຟນ ອາຍຸນວ່ານີ້ໝູ່. ເຂົາຖາມວ່າແຟນບໍ່ ແຟນບໍ່ ເຂົາວ່າ. ໂອ້ ມື້ນີ້ພາແຟນມາເຊຍເນາະ ຄືບໍ່ເຄີຍເຫັນໜ້າ. ເຂົາກໍຫຍອກວ່າ ມື້ນັ້ນຄືບໍ່ແມ່ນຄົນນີ້ຫຍັງ ເຂົາກໍແຊວກັນຫຍອກກັນແຫຼະ ທັງອ້າຍຮັກທັງຫຍັງແຫຼະຫຍອກ. ອາຍຸນກໍເລີຍວ່າບໍ່ແມ່ນແຟນ ໝູ່ຮຽນໂຮງຮຽນດຽວກັນ. ພໍດີໝູ່ກໍເລີຍວ່າ ຫ້ວຍ ຄັນໝູ່ມຶງນີ້ ກູຊິຈີບໄດ໋ ເຂົາວ່າ. ອາຍຸນວ່າຈີບໂລດນາ ຄືເວົ້າໄປຊັ້ນນະ. ເຂົາກໍມາຈີບອີ່ຫຼີ ພວກຫ່ານະສອງຄົນນີ້ຍາດກັນຈີບ ໝູ່ອາຍຸນນະ ຄົນຢູ່ວຽງ. ເຂົາໄປຈີບແບບໜ້າດ້ານໆເລີຍ ໄປຈີບໄປຫຍອກໄປຫຍັງລະ. ອາຍຸນແນວອາຍຸນວ່າບໍ່ແມ່ນແຟນເນາະ ເຂົາກໍມາຈີບ ອາຍຸນກໍບໍ່ໄດ້ສົນໃຈ ກໍໄປເຕະບານ. ພວກນັ້ນທີ່ຈິງແລ້ວໝູ່ອາຍຸນເຂົາກໍເປັນຕົວສຳຮອງແຫຼະ ແບບເອົາງ່າຍຄືເຂົາບໍ່ເກັ່ງຫັ້ນນະ ບໍ່ເກັ່ງປານໃດ ກໍເລີຍໄດ້ເປັນຕົວສຳຮອງ. ສອງຄົນບໍ່ໄດ້ສົນນຳເລື່ອງບານເລີຍ ມີແຕ່ຫຍອກໝູ່ອາຍຸນຢ່າງດຽວ. ບັດນີ້ມັນກໍເມົາແດ່ເນາະ ອີນັ້ນແບບ ເຂົາກໍໃຈກ້າແດ່ນະ. ບາດນີ້ຫຍອກໄປຫຍອກມາເນາະ ຄາວໜຶ່ງເຕະບານແລ້ວ ອາຍຸນແນມຫາບໍ່ເຫັນແລ້ວ. ອ້າວ ບາດນີ້ໄປແລ້ວ ຜູ້ສາວໄປແລ້ວ ຈັກໄປກັບຜູ້ໃດສອງຄົນ ຈັກວ່າມັນເອົາ ໂອ້ ອາຍຸນວ່າຕາຍ ຕາຍ ຕາຍແນວນີ້. ໝູ່ຜູ້ຊາຍສອງຄົນ ຜູ້ຫຼໍ່ໆນັ້ນກໍບໍ່ເຫັນເບິດສອງ ໝູ່ອາຍຸນທີ່ພາມາກໍບໍ່ເຫັນ ຈັກໄປຕອນໃດບໍ່ຮູ້. ແຕ່ວ່າຕອນອາຍຸນລົງໄປເຕະບານບໍ່ໄດ້ສົນໃຈນະ ຕັ້ງໃຈເຕະບານມ່ວນໃນເດີ່ນ ບັດອອກມາຫາຜູ້ສາວບໍ່ເຫັນ. ໂອ້ ໄປກັບໝູ່ແຫຼະ ແຕ່ຢາກຫົວເອົາ. ບາດນີ້ກໍໄປໂຮງຮຽນເນາະ ໄປໂຮງຮຽນ ມື້ນັ້ນຕື່ນເຊົ້າມາຕອນເຊົ້າບໍ່ເຫັນມັນມາ ບໍ່ເຫັນມັນມາໂຮງຮຽນ. ພໍດີໝູ່ອາຍຸນຈື່ໄດ້ບໍ່ ໝູ່ຜູ້ຍິງກັບຜູ້ຊາຍສອງຄົນທີ່ວ່າກັບເມືອກ່ອນຫັ້ນນະ ເຂົາກໍຫຍອກອາຍຸນວ່າ ໂອ້ ມື້ຄືນນີ້ມຶງພາອີນັ້ນໄປໃສ? ຂໍໂທດຄຳ ຂໍອະໄພທີ່ໃຊ້ອີນະ ແຕ່ຈິງກໍເວົ້າຊື່ໝູ່ຜູ້ນັ້ນແຫຼະ ແຕ່ອາຍຸນບໍ່ສາມາດເວົ້າໄດ້ນະ. ມື້ຄືນນີ້ມຶງພາມັນໄປໃສ ເຂົາວ່ານະ ຄືວ່າອາຍຸນນີ້ພາຜູ້ສາວຜູ້ນັ້ນໄປ. ເບິ່ງ ມື້ຄືນນີ້ມັນແຊັດຫາກູຂະໜາດວ່າ ມາຕິ ມາຫຼິ້ນຮ້ານ ມາກິນເບຍນຳກັນ ມັນວ່າ. ແລ້ວກໍມື້ນີ້ນີ້ມັນຈົນບໍ່ໄດ້ມາໂຮງຮຽນ ສົງໄສມື້ຄືນນີ້ຈະໜັກຈັດເຕັມແລ້ວເນາະ ເຂົາກໍຫຍອກອາຍຸນນະ. ທີ່ຈິງແລ້ວ ໂອ້ ອາຍຸນວ່າ ບໍ່ແມ່ນ ບໍ່ໄດ້ໄປນຳກັນ ມັນໄປກັບໝູ່ຂ້ອຍ. ອາຍຸນກໍເລີຍວ່າ ໂອ້ຍ ຂຶ້ນໜ້າກັນນະ. ກະເທື່ອດຽວນັ້ນແຫຼະເນາະ ກັບໝູ່ຜູ້ນັ້ນ. ທີ່ຈິງແລ້ວມັນກໍຊວນໄປຫຼິ້ນຫ້ອງຫຼາຍເທື່ອຢູ່ດອກ ແຕ່ວ່າຢູ່ນັ້ນ ເພາະວ່າມັນເຊົ່າຫ້ອງແຖວຢູ່ຜູ້ດຽວເດ້. ມັນວ່າ ມາຕິ ມາຫຼິ້ນຫ້ອງ ມາກິນເບຍ ມື້ນີ້ເຮີດ ຊັ້ນມັນກໍເວົ້ານະ. ທີ່ຈິງມັນຜູ້ບ່າວມັນຫຼາຍຄົນນະ ມັນລົມ ແຕ່ວ່າລົມເລີກ ລົມເລີກນະ. ອາຍຸນຄືວ່າ ໂອ້ ເລງຫຼາຍ ອາຍຸນກໍບໍ່ກ້ານະ ກໍເລີຍບໍ່ໄດ້ໄປຫາມັນ. ຫັ້ນແຫຼະທຸກຄົນ ແບບເຈີຜູ້ເຂົາກ້າອີ່ຫຼີ ອາຍຸນບໍ່ກ້າອີກ. ກໍແບບວ່າມັນໝູ່ແຫຼະເນາະທຸກຄົນເນາະ. ຖ້າເກີດວ່າມັນພາດໄປແລ້ວ ອາຍຸນກໍມີປະສົບການກັບໝູ່ຫຼາຍຄົນຢູ່ທີ່ວ່າພາດນະ. ແລ້ວກັບໝູ່ຜູ້ໜຶ່ງ ອັນນີ້ອາຍຸນເຄີຍເລົ່າແລ້ວ ຈື່ຢູ່ວ່າເຄີຍເລົ່າແລ້ວ ກັບໝູ່ໜຶ່ງໃນສອງຄົນທີ່ວ່າມາຫ້ອງອາຍຸນຫັ້ນແຫຼະ ຄົນຢູ່ວຽງຈັນເນາະ. ລາວຫັ້ນວັນເກີດມື້ນັ້ນ ຊວນອາຍຸນໄປ ເພິ່ນແຊັດນຳອາຍຸນຂະໜາດນະ ມາຕິ ມຶງມາໄດ໋ ມຶງມາໄດ໋. ອາຍຸນກໍມາແຕ່ເຕະບານແລ້ວກ່ອນ. ໂອ້ ຂະໜາດວ່າມຶງນີ້ ແບບວ່າກັບໝາກບານນີ້ ມຶງເອົາແທ້ເອົາວ່າເນາະ ມັນວ່າ ມຶງຊິເຕະຈົນໄປເປັນທີມຊາດພຸ້ນບໍ ມັນເວົ້າ ໝູ່ກໍຫຍອກຫັ້ນແຫຼະ. ແຕ່ວ່າຈັ່ງໃດກໍຢ່າໃຫ້ມຶງມາວັນເກີດກູໄດ໋ ມັນວ່າ. ອາຍຸນກໍ ເອີ ໄປ ໄປ ຮັບປາກມັນ. ເຕະບານແລ້ວ ອາຍຸນກໍໄປຫາເຂົາເນາະ. ໄປຫາກໍໝູ່ຄູ່ໃນຫ້ອງມາກໍບໍ່ຫຼາຍດອກ ປະມານສອງສາມຄົນນີ້ແຫຼະ. ແລ້ວກໍສ່ວນໃຫຍ່ແລ້ວຊິມີພີ່ນ້ອງເຂົາເນາະ ເພິ່ນໄປເຮືອນປ້າເພິ່ນ ຫຼືເຮືອນປ້າເພິ່ນແຫຼະ. ກໍດື່ມເຫຼົ້າດື່ມເບຍ ເຂົາເມົາເບິດແລ້ວນະ ຕອນອາຍຸນໄປນະ. ກໍຫຍອກກັນຫຍັງກັນເນາະ. ບັດນີ້ພໍດີເພິ່ນຫັ້ນຊິເມືອ ເພິ່ນເມົາແຮງແລ້ວ ໝູ່ອາຍຸນນະ. ເພິ່ນຮູ້ແລ້ວວ່າອາຍຸນຊິໄປນະ ເພິ່ນກໍເລີຍເມົາບໍ ຫຼືວ່າແນວໃດກໍບໍ່ຮູ້ນະ. ເພິ່ນກໍເມົາ ພໍດີເພິ່ນບອກອາຍຸນເມືອສົ່ງເນາະ. ປ້າເພິ່ນວ່າບໍ່ໃຫ້ເມືອ ປ້າເພິ່ນວ່າຢາກໃຫ້ເພິ່ນນອນນະ ເພາະວ່າເຫັນເພິ່ນເມົາແລ້ວເດ້. ເພິ່ນວ່າບໍ່ເປັນຫຍັງ ເພິ່ນວ່າຊິໃຫ້ໝູ່ເມືອສົ່ງ ເພິ່ນຊີ້ໃສ່ອາຍຸນນະ ຊິໃຫ້ໝູ່ເມືອສົ່ງ. ແນວອາຍຸນຂັບລົດຜູ້ດຽວນະ. ບັດນີ້ເພິ່ນກໍຊວນອາຍຸນກິນເນາະ ອາຍຸນກໍກິນຊຶມໆແຫຼະ ຊຶມໆ ເພິ່ນຫັ້ນເມົາແລ້ວ. ບັດນີ້ກໍອາຍຸນກໍເມືອສົ່ງເນາະ ເວລາປະມານ 10 ໂມງ 11 ໂມງນີ້ແຫຼະ ເມືອສົ່ງເພິ່ນ. ເມືອສົ່ງມັນກໍເມົາເນາະ ມັນກໍ ຄວາມໝາຍເຂົາໃສ່ສົ້ງນະ ເຂົາກໍແບບ ອີງຫຼັງອາຍຸນເນາະ ກໍບໍ່ເຖິງຂັ້ນວ່າກອດແອວດອກ ແບບວ່າເອົາຫົວມາສົບຫຼັງອາຍຸນນະ ສົບໄຫຼ່ອາຍຸນນະ ສົບຫຼັງ ຂັບມໍເຕີໄຊເນາະ ຂັບລົດຈັກ ອີງເນາະ. ອາຍຸນກໍເລີຍວ່າ ຫ້ວຍ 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 ແມ່ນລະ ອາຍຸນກໍຫຍອກມັນນະ ແລ້ວກໍເອີ້ນຊື່ມັນເນາະ ອາຍຸນວ່າ ຫ້ວຍ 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 ນັ່ງດີໆເດ້ ມຶງຕົກລົດ ກູບໍ່ຮັບຜິດຊອບເດ້ ອາຍຸນວ່າ ຈັກໜ້ອຍມຶງຊິບໍ່ໄດ້ຜົວຫັ້ນນະ ຕົກລົດຈັກໜ້ອຍພິກົມພິການນີ້ ບໍ່ໄດ້ຜົວເດ້ ອາຍຸນເວົ້າຫຍອກມັນນະ ບໍ່ໄດ້ຜົວມຶງກໍເອົາກູແຫຼະ ມັນວ່າ ມຶງກໍຮັບຜິດຊອບກູແຫຼະ ມຶງພາກູມາເປັນແບບນີ້ເດ້ ມັນກໍຫຍອກຫັ້ນນະ. ອາຍຸນກໍເລີຍ ຫ້ວຍ ຄັນເມົາແລ້ວເມືອບໍ່ໄດ້ຊິ ກູວ່ານອນບ້ານພັກເປັນຫຍັງ ອາຍຸນເວົ້າກັບເພິ່ນຫັ້ນນະ ເພິ່ນວ່າ ຕີນກູນີ້ ເພິ່ນກໍວ່າ ຕີນກູນີ້ ເພິ່ນວ່າ ອາຍຸນວ່າ ນອນບ້ານພັກໂລດ ກູບໍ່ເຮັດຫຍັງມຶງດອກ ກູຊິໃຫ້ມຶງນອນເທິງຕຽງ ກູຊິນອນຢູ່ໃຕ້ຕຽງກໍໄດ້ ນອນຢູ່ລຸ່ມກໍໄດ້ ກູຊິນອນພື້ນກໍໄດ້ ອາຍຸນເວົ້າຫັ້ນນະ. ອູ້ ເພິ່ນວ່າ ມຶງຢ່າຊິເຮັດຄືພະເອກຫຼາຍນະ ເພິ່ນວ່າ ກູບໍ່ເຊື່ອມຶງດອກ ເພິ່ນວ່າ ກໍຫຍອກຫັ້ນນະ. ບາດນີ້ອາຍຸນກໍເຫັນບ້ານພັກຕົວໃດກໍເປີດໄຟລ້ຽວ ເຮັດຄືຊິເຂົ້າຫັ້ນນະ. ເພິ່ນຫາກໍນອນສະໜິດແບບ ກໍນອນແບບນອນຫຼັບຫັ້ນນະ ຄວາມໝາຍວ່ານອນບໍ່ໄດ້ສົນໃຈຫຍັງດອກ. ອາຍຸນຄິດວ່າຄັນອາຍຸນພາເຂົ້າບ້ານພັກກໍຄືເຂົ້າແລ້ວນະ ແຕ່ວ່າຄວາມໝາຍເຮົາບໍ່ກ້າຊື່ໆນະ. ທີ່ຈິງແລ້ວເນາະ ອາຍຸນຄິດວ່າມັນກໍຄືຊິ ຂໍອະໄພເນາະ ຄິດວ່າເຂົາຄືຊິໃຫ້ທ່າເຮົາຫັ້ນແຫຼະ. ອັນນີ້ຟັງແລ້ວເບິ່ງຄືໝັ້ນໄສ້ເນາະ ຄືແບບວ່າອາຍຸນນີ້ຫຼົງຕົວເອງ ເພາະວ່າໝູ່ແຕ່ລະຄົນຫັ້ນເດ້ກໍມີນະ ໝູ່ແຕ່ລະຄົນ ຜູ້ຍິງກໍມີ ແລ້ວກໍຫຼານເພິ່ນກໍມີຜູ້ຊາຍ ເປັນຫຍັງເພິ່ນບໍ່ໃຫ້ເຂົາເມືອສົ່ງ ແລ້ວເປັນຫຍັງຕ້ອງໃຫ້ອາຍຸນເມືອສົ່ງເພິ່ນຫັ້ນນະ. ຫຼືວ່າເພິ່ນໄວ້ໃຈອາຍຸນບໍ່? ບາງເທື່ອກໍອາດຈະບໍ່ມີອີ່ຫຍັງເນາະ ບາງເທື່ອໝູ່ເຂົາອາດຈະເຊື່ອໃຈເຮົາ ໄວ້ໃຈເຮົາເນາະ. ແຕ່ອາຍຸນຄິດວ່າບໍ່ນະ ມັນຊິໄວ້ໃຈອາຍຸນຈັ່ງໃດວະ? ເພາະວ່າອາຍຸນນະກໍປ່ຽນຜູ້ສາວເລື້ອຍໆ ແລ້ວອັນສອງມາ ອາຍຸນກັບມັນຢູ່ໂຮງຮຽນມັກເວົ້າແຕ່ແນວທະລຶ່ງທະລຶ່ງໃສ່ກັນຫັ້ນນະ. ມັກເວົ້າແຕ່ແນວທະລຶ່ງ ແນວລາມົກຫຍອກກັນນະ. ອາຍຸນບໍ່ຄິດວ່າມັນບໍ່ເຂົ້າໃຈແບບນັ້ນຕິ. ອາຍຸນກໍລ້ຽວຄືຊິເຂົ້າ ຄືຊິເຂົ້າ ກໍບໍ່ໄດ້ເຂົ້າເນາະ. ສຸດທ້າຍກໍພາມັນມາສົ່ງຢູ່ເຮືອນ. ມັນລົງຈາກລົດ ອາຍຸນສັງເກດໄດ້ເລີຍວ່າສີໜ້າອາການແບບບໍ່ປາກນຳອາຍຸນ ບໍ່ຂອບໃຈຈັກຄຳອີກ. ລົງແຕ່ລົດປັບກໍ ໂອ້ ແຕ່ວ່າພີ່ນ້ອງເຂົາລວຍເດ້ ເຮືອນສອງຊັ້ນ ແບບກົດກິ່ງໜ້າບ້ານນະ ໃຫ້ເອື້ອຍເຂົາມາເປີດປະຕູ ໃຫ້ແມ່ບ້ານມາເປີດປະຕູ. ອາຍຸນ ໂອ້ ເຂົາຄົນມີເງິນນະ ຄິດວ່າຖ້າກູພາເຂົາໄປໂລໆເລໆເນາະ ພາເຂົ້າບ້ານພັກ ບັດເຂົາໂທຫາພີ່ນ້ອງເຂົາມາ ເອົາຕຳຫຼວດມາຈັບ ເຮົາກໍຄິດຢ້ານແບບນັ້ນແດ່ນະ. ມັນກໍແບບລົງແຕ່ລົດ ມັນກໍແບບໜ້າບູດໜ້າບຶ້ງ ເຮັດຄືຄຽດໃຫ້ເຮົາຫັ້ນນະ ຄືງອນໃຫ້ເຮົາ ທັງທີ່ວ່າບໍ່ແມ່ນຊູ້ເປັນແຟນກັນ. ອາຍຸນກໍ ເປັນຫຍັງວະ ກໍແລ້ວ ມັນກໍເຂົ້າໄປ ເຂົ້າໄປ ບາດນີ້ໄປໂຮງຮຽນເນາະ ອາຍຸນກໍຫຍອກກັບມັນນີ້ແຫຼະ ຫຍອກໄປຫຍອກມາ ມັນກໍວ່າ ອູ້ ໄທອັດຕະປືນີ້ບໍ່ມີນ້ຳຢາຫຍັງດອກ ມັນວ່າ ບໍ່ມີແບຫຍັງດອກ ມັນບອກຊີ້ແຫຼະ. ໂອ້ ອາຍຸນວ່າ ຄວາມໝາຍວ່າອາຍຸນໄປຫຍອກມັນແນວທະລຶ່ງທະລຶ່ງຫັ້ນແຫຼະ ແບບອາຍຸນເຮັດແບບ ໂອ້ ມື້ນີ້ໃສ່ສີໃດມານະ ອາຍຸນມັກຫຍອກມັນ ແບບໃສ່ເສື້ອໃນນະ ໂອ້ ມື້ນີ້ໃສ່ສີໃດມາ ອາຍຸນມັກຫຍອກໝູ່ຊີ້ນະ ແລ້ວກໍແບບຊິປົດດຸມເສື້ອເບິ່ງນະ ມັນກໍຕົບມືອອກ ມັນວ່າ ຢ່າຊິມາເຮັດນະ ມັນວ່າ ຢ່າຊິມາກວນນະ ໄທອັດຕະປືບໍ່ມີນ້ຳຢາ ມັນວ່າ. ໂອ້ ອາຍຸນເຈັບຈີດເລີຍຄຳນີ້ ຄິດວ່າເຮົາເປັນຕົວແທນຂອງຄົນອັດຕະປືແລ້ວເນາະ ກັບສາວວຽງຈັນເນາະ ສາວແຂວງວຽງຈັນ ແຕ່ວ່າບໍ່ມີນ້ຳຢາອີ່ຫຼີເນາະ ແບບເຂົາຈົນ ຄິດວ່າເຂົາຈົນໃຫ້ທ່າແລ້ວ ເຂົາເວົ້າປານນັ້ນນະ ແຕ່ວ່າເຮົາເຮັດຫຍັງບໍ່ໄດ້ເນາະ ເຮົາບໍ່ກ້າເຮັດຫຍັງເຂົານະ. ຂໍໂທດເນາະ ທີ່ວ່າເຮັດໃຫ້ເສຍຊື່ແຂວງອັດຕະປືເນາະ ແຕ່ກໍດີເນາະ ເປັນສຸພາບບຸລຸດ ນັ້ນແຫຼະທຸກຄົນ. ແຕ່ບໍ່ຮູ້ວ່າບາງເທື່ອໝູ່ອາດຈະໄວ້ໃຈເຮົາກໍມີເນາະ ແຕ່ວ່າເຮົາຄົນບ້າຄົນຫື່ນນະ ຄິດໄປເອງນະ. ນັ້ນແຫຼະທຸກຄົນ ກໍນັ້ນແຫຼະທຸກຄົນ ເອົາເທົ່າທີ່ອາຍຸນຄິດອອກເນາະ. ແຕ່ທີ່ຈິງແລ້ວເລື່ອງຜູ້ສາວ ບໍ່ແມ່ນວ່າຍ້ອງຕົວເອງດອກເນາະ ມັນກໍມີຫຼາຍຢູ່ດອກ ແຕ່ວ່າບາງຄົນກໍບໍ່ໄດ້ຄົບເປັນຊູ້ເປັນແຟນ ຄືເຮົາຮູ້ແຫຼະສະໄໝນີ້ເນາະ. ແລ້ວກໍຈັ່ງໃດກໍຢ່າລະ ບາງເທື່ອອາດຈະເປັນເລື່ອງທີ່ອາຍຸນແຕ່ງຂຶ້ນມາກໍໄດ້ເນາະ. ສະນັ້ນແລ້ວຢາກໃຫ້ທຸກຄົນຟັງເພື່ອຄວາມບັນເທີງເດີ ບໍ່ຕ້ອງໄປໃສ່ໃຈ ບໍ່ຕ້ອງໄປສົນໃຈເນາະ ຟັງແລ້ວກໍແລ້ວໄປຫັ້ນແຫຼະ ຟັງເພື່ອຄວາມມ່ວນຊື່ນນັ້ນແຫຼະ. ຈັກໜ່ອຍຊິວ່າ ໂອ້ ໝໍນີ້ຫຼໍ່ບໍ່ໄດ້ວະ ແບບໜ້າຕາກໍບໍ່ຫຼໍ່ ລວຍກໍບໍ່ລວຍ ຍັງຊິມາເວົ້າຂີ້ໂມ້ວ່າມີຜູ້ແຊບຜູ້ສາວຫຼາຍ. ທີ່ຈິງແລ້ວອາຍຸນວ່າມັນບໍ່ກ່ຽວດອກເນາະ ມັນຂຶ້ນກັບເຮົາສະແຫວງຫາເນາະ. ຄືເຈົ້າມັກເຕະບານນີ້ ເຈົ້າກໍຊິຢູ່ໃນວົງການ ໝູ່ຄູ່ເຈົ້າມີແຕ່ເຕະບານ, ເຈົ້າຢູ່ໃນວົງການເຫຼົ້າເບຍ ເຈົ້າກໍຊິມີເຫຼົ້າເບຍ, ເຈົ້າສະແຫວງຫາຜູ້ແຊບຜູ້ສາວ ເຈົ້າກໍຊິມີແຕ່ຜູ້ສາວແຫຼະເນາະ ເບິດດອກ. ສະນັ້ນແລ້ວ ໜຶ່ງມາເຮົາມັກສະແຫວງຫາແດ່ ເຮົາມັກແບບນັ້ນແດ່ເນາະ. ຖ້າເຮົາບໍ່ມັກ ຕໍ່ໃຫ້ເຈົ້າຊິລວຍສ່ຳໃດ ເຈົ້າບໍ່ມັກຜູ້ແຊບຜູ້ສາວ ເຈົ້າກໍບໍ່ມີເນາະ. ມັນຂຶ້ນກັບເຮົາຄືກັນ. ແຕ່ວ່າອາຍຸນນີ້ຍອມຮັບວ່າ ເຮົາສະແຫວງຫາແດ່ແຫຼະເນາະ ເຮົາຂີ້ດື້ແດ່ ເຮົາມັກຂອງແບບນັ້ນແດ່ ມັນກໍມີເນາະ. ຄົນຄືກັນມັນກໍເລີຍມາເຈີກັນຫັ້ນນະ ຄວາມໝາຍ. ແຕ່ຜູ້ຍິງດີໆເຂົາກໍມີຫຼາຍຢູ່ດອກ ເຂົາກໍບໍ່ມັກດອກຄົນຊົ່ວໆຄືເຮົາຫັ້ນນະ. ກໍຄົນຄືກັນແຫຼະ ຈັ່ງໄປນຳກັນ ຈັ່ງຫຼິ້ນນຳກັນຫັ້ນແຫຼະ. ໃຫ້ຄິດສ່ຳນັ້ນລະເນາະ ທຸກມື້ນີ້ ກໍເລີຍຢາກເອົາມາເລົ່າໃຫ້ທຸກຄົນໄດ້ຟັງເດີເນາະ ຟັງເພື່ອຄວາມບັນເທີງຄືອາຍຸນວ່າຫັ້ນແຫຼະ. ທຸກຄົນ ພໍຫອມປາກຫອມຄໍເນາະ ແຕ່ວ່າເລື່ອງນີ້ນີ້ ອາຍຸນເວົ້າໄປກໍຄືຊິບໍ່ໄດ້ຫຍັງເນາະ ຈາກຄລິບນີ້ນະ. ບໍ່ໄດ້ລາຍໄດ້ ຫຼືວ່າບໍ່ໄດ້ເງິນຈາກຢູທູບດອກ ຢາກບໍ່ຢາກ ອາຍຸນເລົ່າເລື່ອງ 18 ບວກແບບນີ້ ມັນຈະຕິດເຫຼືອງເນາະ ຕິດເຫຼືອງກໍຄືໂຄສະນາບໍ່ເຂົ້າ ແລ້ວກໍບໍ່ໄດ້ເງິນເນາະ ໄດ້ແຕ່ຍອດວິວ ໄດ້ແຕ່ຍອດໄລຊື່ໆເນາະ. ແຕ່ວ່າບໍ່ເປັນຫຍັງເນາະ ຄລິບນີ້ຖືວ່າຢາກລົງຄລິບໃຫ້ FC ໄດ້ຟັງເນາະ ຟັງເພື່ອຄວາມບັນເທີງແຫຼະ ດົນແລ້ວບໍ່ໄດ້ຟັງເນາະທຸກຄົນເນາະ. ຟັງຕໍ່ຢູ່ບໍ່ທຸກຄົນ? ເລື່ອງນີ້ກໍມີຢູ່ດອກເລື່ອງສັ້ນ ແຕ່ວ່າເອົາໄວ້ຄລິບໜ້າກໍແລ້ວກັນເນາະ. ມີນະເລື່ອງໜຶ່ງອາຍຸນຢາກເວົ້າ ແຕ່ວ່າເວົ້າບໍ່ໄດ້ເນາະ ມັນເປັນແຟນເກົ່າຂອງໝູ່ນະ ກໍເລີຍບໍ່ຢາກເວົ້າ. ອາຍຸນກັບໝູ່ຊື່ຊາຍພາໄປ ແລ້ວກໍຫັ້ນແຫຼະທຸກຄົນ ສ່ຳນີ້ແຫຼະ. ດຽວມື້ໜ້າຄິດອອກຈັ່ງຊິມາເລົ່າອີກ ບາງເທື່ອກໍຊິເລົ່າເລື່ອງເຄີຍເລົ່າແລ້ວບໍ່ຈັກ. ທີ່ຈິງກໍມີຢູ່ເນາະ ເລື່ອງພາຜູ້ສາວໄປນອນນຳໂຮງຮ່ຳໂຮງຮຽນ ນຳເດີ່ນບອກເດີ່ນບ້ານ ຫຼັງບອກຫຼັງວັດຫຍັງກໍເຄີຍເນາະ. ອາຍຸນນີ້ຊົ່ວອີ່ຫຼີເດ້ທຸກຄົນ ຕອນນັ້ນເຄີຍເນາະ ແຕ່ວ່າມັນເປັນເລື່ອງແບບ ມັນບໍ່ແມ່ນເລື່ອງເປັນແບບສະຕໍຣີຍາວໆ ຫຼືວ່າມີເຫດການຫຍັງຫັ້ນນະ ຫຼືວ່າຄັ້ງແລກບໍ່ ຫຼືແນວນີ້ ມັນບໍ່ແມ່ນແບບນັ້ນເນາະ. ມັນເປັນເລື່ອງແບບຜູ້ບ່າວຜູ້ສາວ ແບບເຈີກັນຢູ່ຮ້ານເຫຼົ້າຮ້ານເບຍບໍ່ ຫຼືວ່າຊວນກັນໄປຫຼິ້ນໄປຫຍັງ ແລ້ວກໍພາໄປຕາມຍະຖາກຳນະ. ມື້ໃດມີເງິນກໍພາເຂົ້າຫ້ອງແຖວ ມື້ໃດບໍ່ມີເງິນກໍພາໄປນອນຕາມໂຮງຮຽນ ຕາມນັ້ນຕາມນີ້ນະເນາະ. ກໍມີເນາະຕອນນັ້ນເນາະ ແຕ່ວ່າເປັນຊ່ວງຕອນຂຶ້ນບ່າວໃໝ່ໆພຸ້ນແຫຼະ. ແຕ່ວ່າຄືວ່າແຫຼະ ມັນເປັນເລື່ອງສັ້ນໆ ມັນເປັນເລື່ອງແບບຟັງແລ້ວກໍແລ້ວໄປນະ ມັນບໍ່ໄດ້ຍາວເນາະ ບໍ່ໄດ້ເປັນເລື່ອງລາວ ກໍເລີຍບໍ່ໄດ້ເອົາມາເລົ່າໃຫ້ຟັງ. ທຸກຄົນ ຂອບໃຈທີ່ຕິດຕາມເດີ ແລ້ວກໍຢ່າຟ້າວຊັງອາຍຸນ ຢ່າຊິຟ້າວໝັ່ນໄສ້ເດີເນາະ. ຄືອາຍຸນເວົ້າແລ້ວວ່າ ບາງເທື່ອອາດຈະເປັນເລື່ອງຂີ້ຕົວະກໍໄດ້ເນາະ ຢາກໃຫ້ທຸກຄົນຟັງເພື່ອຄວາມບັນເທີງ. ແລ້ວມັນກໍເປັນເລື່ອງທີ່ວ່າຜ່ານມາດົນແລ້ວເນາະ ຕອນນັ້ນກໍຍອມຮັບວ່າຊົ່ວ ແຕ່ຕອນນີ້ກໍໄດ້ລູກໄດ້ເມຍເນາະ ກໍອາຍຸຫຼາຍແລ້ວນະ ກໍຮູ້ຈັກຄວາມໜ້ອຍໜຶ່ງເນາະ. ທຸກຄົນນະ ຂອບໃຈທີ່ຕິດຕາມເດີ ບາຍບາຍ.